ະມາດບຸນຄຸນ ສາທຸລູກເອີຍ ຄ້ຳຄູນໃຫ້ຢູ່ລູກເອີຍ. ຄັນຜູ້ນີ້ບໍ່ເປັນຝັ່ງເປັນຝາ ແມ່ແຮ່ງຈັກຊິເປັນແບບໃດ. ບໍ່ປະມາດ ບໍ່ໄດ້ຢູ່ບໍ່ໄດ້ເຊົາ ທຸກລຳບາກ. ເຈົ້າອັນໄປເຮັດງານກໍ່ສ້າງນະ ເຮັດຊ່ອຍເພິ່ນແບບໃດອັນນະ? ເຮັດແບບທົ່ວໄປເອື້ອຍ. ແບບໃດທົ່ວໄປ? ເອົ້າ ເຂົາໃຊ້ໄປເຮັດຫຍັງກໍເຮັດ. ໂອ້ ແບບວ່າມື້ນີ້ໄປເຮັດປູນບໍ ໄປເຮັດອັນນັ້ນອັນນີ້ບໍ ກໍໄປຕາມເຂົາບອກ. ໄປຂັດປູນໄປຫຍັງກໍເຮັດຄົບນັ້ນແຫຼະ ງານກໍ່ສ້າງ. ເກັບ ມາຫາແຕ່ລູກຫັ້ນນະ ອ້າວ ບໍ່ໄດ້ຢູ່ໃນຖານະຜົວເມຍກັນ ແຕ່ວ່າຊ່ອຍກັນລ້ຽງ. ໂອ້ ຈັ່ງຊັ້ນບໍ? ແມ່ນ. ໂອ້ ແຕ່ບໍ່ໄດ້ອັນໃບຢ່າຮ້າງ ບໍ່ໄດ້ສີກຈາກກັນ. ແບບໃບພວກນັ້ນບໍ່ໄດ້ເຮັດດອກເອື້ອຍ ມີແຕ່ເອົາກັນແບບຜູກແຂນຊື່ໆ ບໍ່ໄດ້ມີແບບຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ນັ້ນ ຈົດອັນນັ້ນນີ້ບໍ່ມີ ບໍ່ໄດ້ຈົດໃບ. ໂອ້ ອັນນັ້ນ ຈົດບັນທຶກຜົວເມຍບໍ່ໄດ້ເຮັດ. ແມ່ນ. ໂດຍ. ອ້າວ ຄືວ່າຈັ່ງຊັ້ນບາດ ຜົວງົວເມຍຄວາຍ. ອ້າວ ວ່າຊິສາ. ໂດຍ. ມີໃຊ້ຢູ່ບໍ່ ຫຼືວ່າແນວໃດ? ບໍ່ເດ້ ຊິມີໄວ້ໃສລູກ ຂອງໄຕໄຟ ນຳເຂົາເນາະ ວ່າເປັນຢູ່ ເປັນຢູ່ ມີໃຊ້ຢູ່ບໍ່ວ່າ. ອັນນີ້ກໍຄື 500 ບາດເນາະ ພີ່ນ້ອງເນາະ. ປ່ອຍເບິ່ງຢູ່ຮຸ່ງບໍ່? ໄດ້ ໄດ້ກົດທາງໃດລະບັດ? ໃຫ້ແມ່ຕູ້ລາວໄດ້ເຮັດໃຫ້ເບິ່ງ. ລອງເບິ່ງເດີ. ລອງຢູ່ລະ ເປີດເບິ່ງຢູ່ເດ້. ເນາະ. ບ່າວແສນມາ ແມ່ກໍບໍ່ໄດ້ຕື່ນເຕັ້ນປານໃດ. ບໍ່ ອ້າວ ເປັນແນວໃດລະບັດນີ້ ເຮົາມາບັດຕື່ນເຕັ້ນບາດ. ຮະ ມັນເປັນແນວໃດຄວາມຮູ້ສຶກ? ໃຈອ່ອນ. ໃຈອ່ອນ. ໂດຍ. ໃຈອ່ອນແບບໃດລະບັດ? ອ່ອນແລ້ວດີໃຈເຮົາ. ໂອ້ ດີໃຈ. ໂດຍ. ໂອ້ ສະບາຍດີພໍ່ແມ່ພີ່ນ້ອງ FC ເນາະ ເບິດສູ່ຜູ້ສູ່ຄົນເດີເນາະ. ມື້ນີ້ກໍທາງສາວນວນກໍ ໂອ້ຍ ພີ່ນ້ອງເອີຍ ແບບນີ້ວຽນຫັ້ນເນາະ ກໍຄືວ່າແຫຼະ ເວລາມັນກໍບໍ່ຖ້າ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກໍ 5 ໂມງກວ່າໆເນາະ ຍັງບໍ່ໄດ້ກັບຕ່າວເມືອບ້ານເມືອຊ່ອງ. ກໍບຸກມາທາງພີ້ແລ້ວ ພໍ່ແມ່ພີ່ນ້ອງເອີຍ ທາງແມ່ເຖົ້າ ແລ້ວກໍຢູ່ກັບຫຼານຫັ້ນລະເນາະ ກໍເປັນທາງຜູ້ຫຼັກຜູ້ໃຫຍ່ມອບວຽກມອບງານໃຫ້ຫັ້ນລະ ພໍ່ແມ່ພີ່ນ້ອງເອີຍ ເປັນສະພານບຸນໃຫ້ທາງເພິ່ນເນາະ. ກໍຄືວ່າທາງເພິ່ນກໍໄດ້ຝາກເງິນມາແລ້ວ ພໍ່ແມ່ພີ່ນ້ອງເອີຍ ໃຫ້ຊື້ເຄື່ອງຊື້ຂອງ ແລະກະເຄື່ອງໃຊ້ໃນຄົວເຮືອນຫັ້ນລະ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດເນາະ ລາຍລະອຽດກໍໄປເບິ່ງໄປຊົມນຳກັນ ພໍ່ແມ່ພີ່ນ້ອງເອີຍ ວ່າທາງສາວນວນນະຊື້ຫຍັງມາຕ້ອນມາຝາກເພິ່ນມື້ນີ້ເນາະ. ກ່ອນອື່ນກໍທາງສາວນວນກໍຕ້ອງຂໍຂອບບຸນຂອບຄຸນໄປທາງແມ່ໃຈດີເດີ ທີ່ມອບໝາຍວຽກງານໃຫ້ທາງລູກ ກໍຂໍໃຫ້ແມ່ຢູ່ດີມີແຮງເນາະ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ກໍຢ່າໃຫ້ມີ ຂໍໃຫ້ບຸນຮັກສາເທວະດາຄຸ້ມຄອງທາງແມ່ເດີເນາະ ໄປໃສມາໃສກໍມີແຕ່ຄົນຮັກຄົນຫອມ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປເນາະ ສາທຸ ພີ່ນ້ອງເອີຍ. ເນາະ ມື້ນີ້ກໍຖືວ່າ ໂອ້ຍ ພີ່ນ້ອງເອີຍ ທາງສາວນວນກໍເນາະ ຈົນຊິເປັນວິນແລ້ວ ພີ່ນ້ອງເອີຍ. ບຸກມາແຕ່ພຸ້ນລະ ບ້ານນ້ອງສົມໂອ ນ້ອງເມ ຫຼາຍຄອບຄົວແຖວນັ້ນກໍເນາະ ໄດ້ໄປແລ້ວກໍແວະນີ້ແວະຫັ້ນໄປ ພີ່ນ້ອງເອີຍ. ບໍ່ເວົ້າຫຼາຍ ຢາຍກັນຫ່າງເນາະ ເວລາມັນບໍ່ຖ້າ ພີ່ນ້ອງເອີຍ. ຈັ່ງໃດກໍທາງສາວນວນກໍພຸ້ນລະ ຊິເຂົ້າໄປຫາທາງແມ່ເຖົ້າເພິ່ນເນາະ ຢູ່ບໍ່ຢູ່ ພີ່ນ້ອງເອີຍ ງຽບສະຫງັດເນາະ. ໂດຍ ພີ່ນ້ອງເນາະ ກໍຄືທາງເພິ່ນກໍຄືຊິງຽບ ພີ່ນ້ອງເອີຍນີ້. ໂອ້ຍ ເຮັດຈັ່ງໃດບາດນີ້ ສົງໄສເພິ່ນໄປທາງໃດເດ້ບາດນີ້ ພີ່ນ້ອງເອີຍເນາະ. ພຸ້ນລະ ຊິຍ່າງເຂົ້າຫາທາງເອື້ອຍຫຼ້າເນາະ ພີ່ນ້ອງເນາະ ທາງພຸ້ນກໍໄດ້. ມາກັນກັບສາວໄລ ພີ່ນ້ອງເອີຍ. ສະບາຍດີທາງສາວໄລເດີ. ໂດຍ ສະບາຍດີ. ໂດຍ. ມານຳກັນໄດ້ເຮັດໄດ້ສາຄຳ ຊິປະເຈົ້າກໍບໍ່ໄດ້. ບຸກເບີກນຳກັນ ພີ່ນ້ອງເອີຍ. ຈັ່ງໃດຂ້ອຍຍ່າງໄປຫາທາງເອື້ອຍຫຼ້າກ່ອນ. ເອີຍເນາະ ຈັ່ງໃດຖາມເພິ່ນກ່ອນ ພີ່ນ້ອງເອີຍ. ເປັນຈັ່ງໃດ ເປັນຈັ່ງໃດ? ເອົາ ສະບາຍດີ. ໂດຍ. ໂອ້ຍເນາະ ເປັນຈັ່ງໃດຄືພາກັນມາຢູ່ນີ້ບາດນີ້? ເຮືອນງາມບໍ່ພາກັນຢູ່ບາດນີ້? ເອີ ບໍ່ອີ່ລະ ຢູ່ເຮືອນໃໝ່ກັບເຮືອນໂຕນີ້ ໂຕໃດມ່ວນກວ່າ? ໂຕນີ້. ສົງໄສຄຸ້ນເຄີຍກັບໂຕນີ້ນະເນາະ. ໂດຍ. ເຮົາເກີດຢູ່ນີ້ເນາະ ສາວນວນເອີຍ. ເຫັນແນວໃດແຫຼະ? ຂຶ້ນແລ້ວບໍ່ຊະ ເຮືອນຫຼັງໃໝ່ຫະ? ຂຶ້ນແລ້ວ. ໂອ້ ແລ້ວລຽບຮ້ອຍແລ້ວ. ໂດຍ. ໄດ້ນອນຈັກເທື່ອແລ້ວ? ຫຼາຍເທື່ອແລ້ວ. ໂອ້ ຫຼາຍເທື່ອແລ້ວ. ໂດຍ. ເອົ້າ ມາແຕ່ໃສສະລາວນະ? ເພິ່ນໄປແກ່ຟືນ. ກໍເວົ້າງ່າຍກໍແບບວ່າສະດວກສະບາຍ ສິ່ງຂອງແບບວ່າເຮົາເຄີຍເຮັດເຄີຍທຳແຖວນີ້ເນາະ. ໂດຍ. ເຜົາຖ່ານຄືເກົ່າ. ແມ່ນ ເຜົາຖ່ານຄືເກົ່າ. ຫາກະຊິເຮັດນີ້ແຫຼະ ສາວນວນເອີຍ ນັ້ນກະລຸກບໍ່ໄດ້. ໃສສະ ທາງແມ່ເຖົ້ານັ້ນ ລາວໄປທາງໃດແຫຼະ? ຈັກໜ້ອຍລາວມາ ລາວມາຫວ່າງໜຶ່ງນີ້ລາວລົງເມືອອີກ. ໂອ້ ເອົ້າ ເປັນແນວໃດກະເຄື່ອງຂອງຂອງໃຊ້ຍັງບໍ່ເອົາມາ? ຍັງ ມັນຍາກ ຄືຊິລະບໍ່ມີຜູ້ມ້າງໃຫ້ສາວນວນ ອັນນີ້ກະນີ້ຫາກະໂຊະໆເຊະໆຢູ່. ເອົ້າ ຄືວ່າເຮືອນລາວ ເຮືອນມີລາບໍ່? ບໍ່ນະ ຕູບແບບນີ້ນີ້ແຫຼະ. ຊິມ້າງເອົາຫຍັງແຫຼະບາດນີ້? ມ້າງເອົາໄມ້ເອົາສັງກະສອບກະສີ ພໍໄດ້ມາແອ້ມມາເຮັດເທີບອອກທາງນີ້ນີ້ເດ້. ໄມ້ອີ່ຫຍັງເສົາມັນຫັ້ນແຫຼະ ພໍໄດ້ເອົາມາເຮັດເທີບເຮັດຫຍັງອອກ ພໍໄດ້ຢູ່ໃນນີ້ຫັ້ນນະ. ໂທໃສ່ແລ້ວ ໂທໃສ່ແລ້ວ. ເວົ້າງ່າຍໆ ຄືແບບວ່າເປັນເອື້ອຍນ້ອງທາງເຈົ້າບໍ່ ທາງແມ່ເຖົ້າ? ທາງຜົວ ເອື້ອຍຜົວ. ໂອ້ ເອື້ອຍເພິ່ນນັ້ນ ຜູ້ທີສອງ ຕິດກັບປະພັນນັ້ນແຫຼະ. ຜູ້ຕິດກັບປະພັນນັ້ນແຫຼະ. ລາວຢູ່ກັນຈັກຄົນຊະ ອັນລາວເອງ? ມີລູກສາວກັບຫຼານ ແລ້ວກະລາວຫັ້ນ. ສາມຄົນບໍ່? ແມ່ນ. ໂອ້ ລາວຢູ່ສາມຄົນ. ລູກເຂີຍນັ້ນຖືວ່າປະຮ້າງກັນແລ້ວ ຫຼືວ່າແນວໃດ? ບໍ່ຮູ້ນຳເພິ່ນເດ້ອັນນີ້. ບໍ່ຮູ້ນຳເພິ່ນອັນນີ້. ເຮົາບໍ່ໄດ້ເວົ້າເຮົາຟັງ. ກໍມີແຕ່ວ່າເຮັດກໍເຫັນ ບໍ່ເຫັນແລ້ວກໍບໍ່ໄດ້ຖາມຈັ່ງຊີ້ນະ. ກໍບໍ່ໄດ້ເຫັນມາເປັນປີ ປີປາຍແລ້ວແຫຼະ ສາວນວນເອີຍ. ບໍ່ໄດ້ມາແຕ່ດົນແລ້ວແຫຼະ ດົນແລ້ວ ແບບວ່າຫ່າງຈາກກັນໄປເລີຍ. ແມ່ນ. ໂອ້ ສຳບາຍເນາະ ແບບນັ້ນກໍສຳບາຍຢູ່. ຄືຊິແມ່ນ. ເອົ້າ ໄປແບບບໍ່ໄດ້ຍາກເດຄາ ແບບຈະໂຄດລຸງຕາເດ້. ໄປງ່າຍ ບັດມາໄດ້ຍາກເດ້ເນາະ. ແມ່ນ. ຟືນໄຟເດ້ສາ ທາງເຮືອນຫຼັງໃໝ່ໄດ້ລະບໍ່ເຈົ້ານະ? ບໍ່ ບໍ່ມີ. ໂອ້ຍ ບໍ່ມີ ບໍ່ມີຫຍັງ. ບໍ່ທັນໄດ້ມີຫຍັງນະ ສາວນວນເອີຍ. ໄຟກໍບໍ່ມີດອກ ເພາະວ່າສາຍມັນກໍເພິ່ນບໍ່ໄດ້ລົງມາ ເຮົາກໍບໍ່ມີ ຄັນລົງມາກໍບໍ່ມີເງິນເຂົ້າດອກ ສາວນວນ ຊິເອົາມາແຕ່ໃສ 7-8 ລ້ານ. ແມ່ນແຫຼະ ໜັກເດ້ ຂ້ອຍໃສ່ໃຫ້ນ້ອງ ອັນນ່າ ສົບໂອກໍຍັງເບິດ 10 ປາຍແລ້ວ. ແມ່ນ ໜັກໆ ໄຟນີ້ ຟືນໄຟກໍຂໍຕໍ່ນຳເຂົາຫັ້ນແຫຼະ. ຂໍຕໍ່ນຳເອື້ອຍຮັກຢູ່ໃນບ້ານນັ້ນແຫຼະ ຮັກແພງກັນ ກະຮັກແພງກັນ ກໍໄປຢູ່ຫວ່າງໜຶ່ງນີ້ແຫຼະ ລາວກໍຕໍ່ ລາວວ່າຊິເປັນຫຍັງ. ເຮົາກໍບໍ່ໄດ້ເສຍ ກັບຜູ້ໃກ້ເຮືອນຫັ້ນໄດ້ເສຍ ຜູ້ຢູ່ນຳກັນຫັ້ນນະ ສາວນວນ. ຜູ້ຢູ່ນຳກັນໃກ້ໆກັນຫັ້ນແຫຼະ ກໍວ່າຊິເມືອມື້ນີ້ ກໍຊິເມືອ ຊິເມືອດຳນາ. ດຳນາທາງໃດ? ທາງພຸ້ນແຫຼະ ຢູ່ບ້ານ. ໂອ້ ບໍ່ໄດ້ຢູ່ເນາະ. ບໍ່ໄດ້ຢູ່ ບໍ່ໄດ້ຢູ່. ເຮັດຈັ່ງໃດຊັ້ນນະ? ຄັນຢູ່ ໃຜຊິເຮັດຊິຫາ? ຜູ້ດຽວເນາະ. ຜູ້ດຽວ. ນີ້ແຫຼະ ຍັງກະໂຕ ຂ້ອຍຫາກໍພໍແຕ່ໄດ້ຊື້ກິນໄດ້ ສາວນວນ. ຄືແນວນີ້ແຫຼະນີ້ ໄດ້ຢູ່ກໍບໍ່ວ່າບໍ່ໄດ້ ເທື່ອລະແສນ ເທື່ອລະ 70-80 ຫັ້ນນະ ບັດເຂົ້າຈະໄດ້ຊະ. ບັດເຂົ້າ ມັນບໍ່ຢູ່ໂຕ. ລູກໃພ້ລູກເຂີຍເດ້? ເຂົາກໍຢູ່ແຕ່ເຂົາ. ເຂົາກໍຢູ່ແຕ່ເຂົາ ຄົນຕູບນັ້ນກໍໄດ້ ເຂົາກໍຢູ່ນະ. ຢູ່ໃນຕູບນີ້ບໍ່? ເຂົາກໍບໍ່ໄດ້ສູ່ມາ. ຕູບນີ້ບໍ່? ແມ່ນ. ໂອ້ ເຂົາກໍບໍ່ໄດ້ສູ່ມາເດ້ ສາວນວນ. ໄປໃສເຮັດງານ? ພຸ້ນແຫຼະ ເຂົາກໍຢູ່ພຸ້ນ ລຸ່ມພຸ້ນ ໄປເຮັດວຽກເຂົາແຫຼະ. ເຂົາກໍບັດມາບັດບໍ່ມາ ນີ້ກໍບໍ່ໄດ້ມາຫຼາຍມື້ເລີຍ. ຂາຍເຄື່ອງຢູ່ຕະຫຼາດ ເຂົາກໍບໍ່ໄດ້ມາຫຼາຍມື້ແລ້ວ ເຂົາກໍນອນຢູ່ພຸ້ນ. ໂອ້ ເນາະ ອີ່ຫຼະ ຄືເວົ້າແລ້ວມັນສະດວກສະບາຍ ຫາກິນຫາຢູ່ຕາມປ່າຕາມລອນແຖວນີ້ ເຄີຍຢູ່ແລ້ວ ຄືເວົ້າຫັ້ນແຫຼະ. ມັນສະດວກສະບາຍ ຕຳບັກຫຸ່ງບໍ່? ບ່ອນເຮົາ ປີນີ້ເດ້ນີ້ ບ່ອນເຮົາເຮັດທານ. ໂອ້ ຊິຕຳໄດ້. ໃຫຍ່ແລ້ວເນາະ. ແມ່ນ. ເປັນໝາກ. ໂອ້ ໂອ້ ມີ ນ້ຳສ້າງເດ້ ສາມີນ້ຳສ້າງໃຊ້ບໍ່? ມີນ້ຳສ້າງ. ມີກໍມັນຢາກຖ້ວມເລີຍເດ້ ສາວນວນເອີຍ. ສູບເອົາບໍ່? ບໍ່ແລ້ວ ຜູ້ເຮົານີ້ແຫຼະຕັກຂຶ້ນມາໂລດ. ເອົ້າ ແມ່ນຊະບໍ່? ມັນເປັນທໍ່ແບບນີ້ເດ້. ມັນບໍ່ໄດ້ເລິກແບບຄືຢູ່ໃນບ່ອນນີ້ເຂົາຢູ່ແຕ່ກ່ອນ. ເຈົ້າຂຸດເອົາບໍ່? ຂຸດ. ໂອ້ ເກັ່ງອີ່ຫຼີ ຈັກແມັດຫາ? ໂອ້ຍ ບໍ່ຢ່າງກະ 2 ແມັດປາຍນີ້. ມີນ້ຳເສີຍ? ມີ. ມັນຢູ່ໃນແຄມສະ ແຄມໜອງນີ້. ມັນບໍ່ແມ່ນວ່າຊິຂຸດຢູ່ກາງ ກາງສວນ. 50-60 ແມັດມັນກໍບໍ່ເຫັນໄດ້ນ້ຳຫາ. ມັນມີໜອງເດ້. ມັນມີໜອງ ເຮົາຂຸດໃນແຄມໜອງ. ຄັນບໍ່ມີໜອງຫາ ເອີ ແມ່ນ. ນີ້ນ້ຳນີ້ຖ້ວມແລ້ວ. ຍັງເຫຼືອພໍຊ່ຳນີ້. ມື້ໜຶ່ງ ບໍ່ແລ ນ້ຳອາບນ້ຳໃຊ້ ໃຊ້ນ້ຳອາບນີ້ນະ ນ້ຳ ພໍໄດ້ລ້າງຖ້ວຍລ້າງບ່ວງຫັ້ນແຫຼະ. ອັນນີ້ໃນອ່າງຫັ້ນເດ້ ແບບຕັກມາ ຕັກມາໃສ່ອ່າງ. ແມ່ນ. ພໍໄດ້ອາບ ພໍໄດ້ໃຊ້ ໃສ່ຖັງໄວ້ ບັດສຸກເສີນກໍອາບຢູ່ເທິງເຮືອນແລ້ວກໍແລ້ວ. ດຽວໂທບອກເພິ່ນລະ. ເຢັນສະບາຍເນາະ ແຖວນີ້ກໍເນາະ. ໂອ້ຍ ເຢັນໝົດແລ້ວ. ເອີ ຖ້າບໍ່ມີຜູ້ຊາຍກໍບໍ່ກ້າຢູ່ກ້ານອນເດ້ແຖວນີ້. ໂອ້ຍ ບໍ່ຢ້ານ ບໍ່ຢ້ານ. ຮະ? ສາວນວນບໍ່ຕ້ອງຢ້ານ. ບໍ່ຢ້ານບໍ່? ບໍ່ ວ້າຍ ຢ້ານແລ້ວຂ້ອຍ. ບໍ່ມີ ບໍ່ມີ. ລາງເທື່ອເມືອນອນ ເມືອນອນຫາ ລາງເທື່ອກໍຍັງຄິດຢ້ານເດ້. ບໍ່ ຍັງບໍ່ຮູ້ວ່າຢູ່ໃນກາງບ້ານ. ເຈົ້ານອນໃສ? ນອນນີ້ຫຼືນອນພຸ້ນ? ນອນນີ້ແລ້ວ. ໂອ້ ເພິ່ນນອນຢູ່ນີ້ ເພິ່ນນອນກັບອັນນີ້ ອັນນີ້ກໍເມືອນອນພຸ້ນ. ຂ້ອຍມານອນພຸ້ນກັບຜູ້ນີ້. ໂຕນັ້ນມັນເປັນຕູບໃຜກໍຕະກີ້? ຕູບຂ້ອຍນີ້ແຫຼະ. ຕູບເຈົ້າບໍ່? ອ້າວ ຄືມີຜູ້ໜຶ່ງນະຢູ່ຕະກີ້. ໃສ ກໍຂ້ອຍນີ້ແຫຼະ ຊິມີໃຜ? ກໍຜູ້ດຽວ. ແມ່ນບໍ່? ແມ່ນ. ອ້າວ ຂ້ອຍຫຼົງຄົນວ່າຊັ້ນ. ມີຜູ້ໃໝ່ບໍ່? ນັ້ນແຫຼະ ຂ້ອຍຍັງວ່າ ຂ້ອຍຖາມ ຂ້ອຍງົງເດນີ້. ກໍຕູບຂ້ອຍນີ້ແຫຼະ. ຂ້ອຍເຄີຍຖາມເຈົ້າໄດ໋ເນາະ ຄັ້ງໜຶ່ງເນາະ. ແມ່ນໆ. ໂອ້ ຫາລາວຈື່ຫັ້ນ ເຫັນບໍ່? ເຈົ້າເຄີຍມາກັບລູກ. ຂ້ອຍບໍ່ຈື່. ແມ່ນ. ເອີ ເຈົ້າເຄີຍມາ ເຈົ້າຂຶ້ນໄປເຮືອນເທິງເດ້. ແມ່ນໆໆ ໄປຫາອັນນັ້ນນະ ໄປຫາອັນນັ້ນເດ້. ຂ້ອຍນັ່ງຢູ່ນີ້ແຫຼະ ຂ້ອຍນັ່ງ ໄປຫາອັນນ່າ ແມ່ນ້ອງດອນນ້ອງຫຍັງຫັ້ນເດ້. ເອີ ແມ່ນ. ເອີ ເຄີຍໄປມອບໄປຫຍັງໃຫ້ເພິ່ນຢູ່ ມອບເຂົ້າມອບສິ່ງຂອງໃຫ້ເພິ່ນ. ລາວມາແລ້ວບໍ່ ຫຼືວ່າແນວໃດ? ໂທມາອີກດູອີກລະ. ຟ້າວເດີນ້ອງເອີຍ. ຟ້າວເດີ ທີ່ເພິ່ນຢ້ານຟ້າວ. ໂອ້ຍ 6 ໂມງແລງແລ້ວເດ້ນີ້. ເອີ ກໍແບບເຮົາເມືອມັນກໍທາງໄກ. ໂອ້ຍ ທາງໄກ ມັນບໍ່ໄກໄດ໋ພຸ້ນ. ແມ່ນໆ. ຮອດບ້ານໂຄກພຸ້ນ. ປະມານ 20 30. ຂີ້ຄ້ານພໍແຮງແລ້ວ. ເອີ ເຮົາຢາກມອບແລ້ວ ເຮົາກໍຢາກເມືອແຫຼະ. ແມ່ນ. ໄດ້ມາແລ້ວ ຢາກໃຫ້ມັນແລ້ວ. ເພາະວ່າມັນກໍທາງໄກແລ້ວ ມັນກໍຄ່ຳມືດແລ້ວ ກໍຢ້ານລົດຈະ ເພິ່ນເມືອ ເພາະວ່າທາງນັ້ນຫັ້ນ ເຂົາຂາຍຂອງແລ້ວ ເຂົາບໍ່ມີລົດ ເຂົາຊິເມືອແລ້ວ ເພື່ອຝາກໄປເອົາຂອງນຳເຂົາ. ແລ້ວກໍຂຶ້ນມາອີກ. ນີ້ມາແລ້ວ. ມາແລ້ວບໍ່? ໂອ້ ເອົາ ງ່າຍຢູ່ຊະ. ພຸ້ນເດ້ ລາວກ່ຽວທາງພຸ້ນເດ້ ຄັນມາທາງນີ້ມັນກໍອັນນີ້ຢູ່ ແຕ່ວ່າມັນ ລູກສາວລາວບໍ່ພາມາ? ໂອ້ ໄປຊະ ໄປຫາເພິ່ນກໍເດີອີ່ຫຼ້າເດີ. ໂດຍ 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 ໂດຍເນາະ. ເປັນຈັ່ງໃດຄືວ່າຍັງບໍ່ໂຍກຍ້າຍມາຢູ່? ວ້າຍ ຖ້າເພິ່ນໂຍນລະເບີດພຸ້ນບໍ່ ຈັ່ງຊິຍ້າຍ. ເອີ ວ້າຍ ເວົ້າບໍ່ໄດ້ເດ້ ເພິ່ນມາແລ້ວມັນກະຄືເວົ້າຫັ້ນແຫຼະ ເພິ່ນເວົ້າຫຍັງກະແມ່ນຄວາມເພິ່ນໃດ໋. ເອີ ເພິ່ນເວົ້າຫຍັງແມ່ນຄວາມເພິ່ນໃດ໋ຕູ້ເອີຍ. ຂ້ອຍບອກຂ້ອຍເຕືອນເຈົ້າແລ້ວ ເປັນຫຍັງເຈົ້າຄືບໍ່ອອກ? ຫ້ວຍ ຍາກໃດ໋. ມີແຕ່ໝາງກ້ອງໄວ້ຊື່ໆ. ເຂົ້າໃນພຸ້ນ ໄດ້ບໍ່? ມັນກໍບໍ່ເຫັນເຮືອນເລີຍ ຖ່າຍຢູ່. ອ່ະ ສະບາຍດີທາງນັ້ນເນາະ ລູກສາວເນາະ ອັນນີ້ ກຳລັງມາຕັ້ງເສົາຂຶ້ນ. ເອີ ກໍເລີຍເມືອໜຶ້ງເຂົ້າ. ເອົາໄມ້ມາແຕ່ໃສຊະອັນນີ້? ໄມ້ເກັບມາແຕ່ພຸ້ນແຫຼະລູກເອີຍ ໄມ້ເຮືອນກະປິດກະປີຫັ້ນແຫຼະ ເຮືອນເກົ່າຫັ້ນແຫຼະ. ຄືເວົ້າແລ້ວ ເຮົາກະໄປລວນມາລວນຕູ້ເອີຍ. ເອີ ບໍ່ເປັນຫຍັງ ມັນຄ່ຳແລ້ວກໍເລີຍພ້າວຮ້ອນໆໃນມື້ນີ້. ບໍ່ເປັນຫຍັງ. ເອີໆ ຄວາມໜຶ້ງເຂົ້າສຸກຄວາມສວຍ. ບໍ່ ນ້ອງໄຜ່ໂທໄປນະ. ໂອ້ ສະບາຍດີລູກ ສະບາຍດີ. ໂດຍ ໂດຍ. ມາແຕ່ການກໍເລີຍແມ່ຊ່ວຍເຂົ້າ ແລ້ວກໍເລີຍໄດ້ຍິນຜູ້ສາວເພິ່ນໂທໄປ. ແປັບໜຶ່ງ ມາຊິພາກັນ ໂອ້ ກໍບໍ່ໄດ້ ມີແຕ່ຫຼານມາເຂົ້າມາມາລູກເອີຍ. ອ້າວ ມັນບໍ່ເປັນຫຍັງດອກເນາະ. ໂອ້ຍ ເອີ ໄຄກວ່າແນວອື່ນເນາະນາງ ໄຄກວ່າໜ້າມຸມເນາະ. ໃສ່ສັງກະສີຂາດທຸຍະລູກ. ເອີຍເນາະ ອາຍຸຈັກປີລູກສາວເຈົ້າເວົ້າມື້ນັ້ນ? 24 ປີ. 24. ອາໄສຜູ້ດຽວນີ້ເນາະ. ແມ່ນ ຜູ້ດຽວນີ້ແຫຼະເປັນເສົາຫຼັກໃຫ້ແມ່. ມັນເຈັບໄຂ້ແລ້ວກໍເປັນ ໂອ້ຍ ໂອນະນໍ ແລ້ວແມ່ກໍຫຼາຍ ອຸ້ມແຕ່ຫຼານຄົງໝອກຢູ່ຫັ້ນຕິ. ຂີ່ລົດກໍບໍ່ໄດ້ ໄປ ໜ້າຕາລູກເຈົ້າດີໄດ໋ນີ້ເນາະ. ງາມເດ້ເພິ່ນນີ້ ຜູ້ນ້ອຍນີ້. ນີ້ລູກເຕົ້າ. ເຈົ້າວ່າຄືແມ່ບໍ່ຈັກ ອັນນີ້ຄືແມ່ຫັ້ນເດ້. ຍັງໄດ້ຖືກໜ້າ. ໂອ້ຍ ບໍ່ຈັກແມ່ຫຍັງເດ້ ຕອມອັນໜ້າກ້ອງ ພີ່ນ້ອງເອີຍ. ໂອ້ ເພິ່ນເລີກມາແຕ່ການເນາະ. ແມ່ນ. ເອີ ເລີກມາແຕ່ການ ແມ່ກໍໜຶ້ງເຂົ້າກັບຫຼານນີ້ແຫຼະ ຊ່ວຍ ກຳລັງຊ່ວຍ ພໍດີຍິນນ້ອງໄຜ່ໂທໄປ. ເຈົ້າກໍເກັ່ງເນາະ ຫາເງິນລ້ຽງອັນແມ່ທັງລູກ. ໂອ້ຍ ບໍ່ປະໝາດບຸນຄຸນ ສາທຸລູກເອີຍ ຄ້ຳຄູນໃຫ້ຢູ່ລູກເອີຍ. ຄັນຜູ້ນີ້ບໍ່ເປັນຝັ່ງເປັນຝາ ແມ່ແຮ່ງຈັກຊິເປັນແບບໃດ. ບໍ່ປະໝາດ ບໍ່ໄດ້ຢູ່ບໍ່ໄດ້ເຊົາ ທຸກລຳບາກ. ເຈົ້າອັນໄປເຮັດງານກໍ່ສ້າງນະ ເຮັດຊ່ອຍເພິ່ນແບບໃດອັນນະ? ເຮັດແບບທົ່ວໄປເອື້ອຍ. ແບບໃດທົ່ວໄປ? ເອົ້າ ເຂົາໃຊ້ໄປເຮັດຫຍັງກໍເຮັດ. ໂອ້ ແບບວ່າມື້ນີ້ໄປເຮັດປູນບໍ ໄປເຮັດອັນນັ້ນອັນນີ້ບໍ ກໍໄປຕາມເຂົາບອກ. ໄປຂັດປູນໄປຫຍັງກໍເຮັດຄົບນັ້ນແຫຼະ ງານກໍ່ສ້າງ. ເກັບຂີ້ເກັບຫຍັງມັນຫັ້ນແຫຼະເນາະ. ແມ່ນ. ໂອ້ ຄົບຊຸດເລີຍນະ. ກໍ່ກໍເປັນບໍ່ເຈົ້າ? ກໍບໍ່ເປັນ ແຕ່ວ່າເຮັດກ່ຽວກັບເພດານເປັນ. ລາດຜ້າບໍ່? ແມ່ນ. ໂອ້ ເຂົາເອີ້ນອີ່ຫຍັງເກາະ ຢິບຊ້ຳນັ້ນນະ. ໄອ້ຢິບຊ້ຳ. ແມ່ນ. ເໝົາບໍ່ ຫຼືວ່າແນວໃດ? ບໍ່ໄດ້ເໝົາເອື້ອຍ ເປັນບໍລິສັດ ແຕ່ວ່າເຮົາແບບມີຄວາມສາມາດດ້ານນັ້ນ ເຮົາກໍແບບ ໂອ້ ເຂົາກໍຈັດໄປແນວນັ້ນ. ເຂົາກໍຈັດໄປທາງເພດານ. ໂອ້ ເຈົ້າຄືເກັ່ງແທ້ເນາະ. ກໍພໍໄດ້ຢູ່ໜ້ອຍໜຶ່ງ. ອິບຊ້ຳນີ້ມັນຕ້ອງໄດ້ແຫງນໜ້າແຫງນຕາຂຶ້ນເທິງແມ່ນບໍ່? ແມ່ນ. ຖ້າຜູ້ມັນແບບວ່າເປັນວິນເປັນວຽນແດ່ ທາດມັນລົ້ມມັນອ່ອນແດ່ກະ ໂອ້ ອັນຕະລາຍເດ້ເນາະ. ມັນເຈັບຫຼາຍ ຊື້ຢາໃຫ້ກິນນຳ ຊື້ຢາກິນ. ຊື້ ມັນເຈັບແລ້ວມັນແຫນຄົງເບິດອາຍຸເບິດໝົດ. ເຈົ້າກໍໄດ້ລູກສາວດຽວ ທັງທີ່ກໍຊິເອົາຈັກສີ່ຫ້າຄົນເນາະ. ໄດ້ເທົ່ານັ້ນລູກ ມັນເບິດເທົ່ານັ້ນ. ວາດສະໜາເຮົາໄດ້ເທົ່ານັ້ນ. ຕັ້ງບໍ່ໄດ້ເລີຍບໍ່ ຫຼືວ່າແນວໃດ? ແມ່ນ ຕັ້ງບໍ່ໄດ້. ໂອ້ ເອີ ແລ້ວເລີຍ. ຜົວດຽວເມຍດຽວບໍ່? ແມ່ນ ຜົວດຽວເມຍດຽວ ມາແຕ່ເຊພຸ້ນລະນຳກັນ ຜົວກໍມາເສຍຢູ່ນີ້. ຖືວ່າເຈົ້າກໍເອົາກັນແກ່ເຕີບຊະເນາະ. ແກ່ແລ້ວ ລາວກໍລື່ນເຮົາຕັ້ງເປັນ 12 13 ປີ. ກໍອ່ອນກ່ອນລາວເປັນເທົ່າໃດ ແຕ່ວ່າລາວຮູ້ຈັກຄວາມ ລາວແພງເຮົາ. ແພງອີ່ຫຼີຫັ້ນແຫຼະລູກເອີຍ ບໍ່ປະໝາດ. ບາງທີຈັ່ງໃດບຸນມັນບໍ່ມີຮອດແຕ່ຊ່ຳນີ້. ເອົາ ຈັກໜ້ອຍກະມີຄົນລ້ຽງຄົນເກືອເນາະ. ສາທຸ. ເນາະ ມັນກະບໍ່ແນ່ບໍ່ນອນແລ້ວ ບໍ່ອະນາຄົດຂອງຕົວເອງ ກະອະນາຄົດຂອງລູກຂອງຫຼານຈັ່ງຊີ້ແຫຼະ. ໂດຍ ຢູ່ນຳລູກນຳຫຼານຈັ່ງຊີ້ແຫຼະ ເບິ່ງແຍງກັນໄປ. ອັນນັ້ນຕໍ່ເຕີມໄປເຮັດຫຍັງຊະ ອັນນັ້ນ? ແມ່ຊິເຮັດກໍໄປແລ້ວ ພໍໄດ້ເຮັດຂີ້ໄຟ ບໍ່ໜຶ້ງເຂົ້າເຮັດກິນວ່າຊັ້ນແຫຼະ. ໂອ້ ມັນຍາກຜູ້ເຮັດເນາະ. ແມ່ນ ແມ່ກໍມາເຮັດ. ເອົາຫຼັກຂຶ້ນມາ ແລ້ວກໍເລີຍເມືອ ມາໜຶ້ງເຂົ້າ. ໜຶ້ງເຂົ້າລູກມາແຕ່ການ. ເຈົ້ານີ້ເປັນສາວໂສດແລ້ວແມ່ນບໍ່ ຫຼືວ່າຍັງບໍ່ໄດ້ຂາດໂຕກັນກັບຜົວ? ໂສດກໍຄືວ່າບໍ່ໂສດຫັ້ນແຫຼະ. ປະມານນັ້ນແຫຼະເອື້ອຍ. ແນວໃດບາດ ຜົວກັບໄປກັບມາບໍ່? ກະບໍ່ ບໍ່ ເພິ່ນມີແຕ່ຝາກເງິນມາ ພໍໄດ້ຊື້ນົມໃຫ້ລູກ. ເພິ່ນຢູ່ໃສຊະ? ເພິ່ນເຮັດວຽກເພິ່ນຢູ່ແຖວໃຕ້. ໂອ້ ໂອ້ຍ ຝາກມາ ບໍ່ສົມປະຊາດອກລູກ ເພິ່ນເທື່ອໜຶ່ງ. ພໍໄດ້ຢອດ ພໍຫົວໃຈຂາດ. ເວົ້າງ່າຍໆ ບໍ່ໄດ້ປະກັນ ອັນນີ້ບໍ່ແມ່ນບໍ່? ກະປະຢູ່ ແຕ່ວ່າມາຫາແຕ່ລູກຫັ້ນນະ. ບໍ່ໄດ້ຢູ່ໃນຖານະຜົວເມຍກັນ ແຕ່ວ່າຊ່ອຍກັນລ້ຽງ. ໂອ້ ຈັ່ງຊັ້ນບໍ່? ແມ່ນ. ໂອ້ ແຕ່ບໍ່ໄດ້ ອັນ ໃບຢ່າຮ້າງ ບໍ່ໄດ້ສີກຈາກກັນ. ແບບໃບພວກນັ້ນບໍ່ໄດ້ເຮັດດອກເອື້ອຍ ມີແຕ່ເອົາກັນແບບຜູກແຂນຊື່ໆ ບໍ່ໄດ້ມີແບບຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ນັ້ນ. ຈົດອັນນັ້ນນີ້ບໍ່ມີ ບໍ່ໄດ້ຈົດໃບ. ໂອ້ ຈົດບັນທຶກຜົວເມຍບໍ່ໄດ້ເຮັດ. ແມ່ນ. ໂດຍ. ອ້າວ ຄືວ່າຈັ່ງຊັ້ນບາດ ເອົາຜົວງົວເມຍຄວາຍ. ອ້າວ ວ່າ ຊິຊະ ມີແຕ່ວ່າຮອດຂັ້ນຮອດໝາຍມັນກໍເອົາແຕ່ບູຮານ ເອົາແຕ່ວາສະໜາ. ຄົນນະ ຄົນຢູ່ໃສຜົວນີ້? ເຊນວນ ເຊບັ້ງຫຽງ. ໂອ້ ເພິ່ນຢູ່ທາງພຸ້ນ. ແມ່ນ. ແຕ່ບັດນີ້ກັບຕ່າງເມືອບ້ານເຈົ້າຂອງບາດນີ້. ແມ່ນ. ເຮົາກະຢ່າ ເຮົາກະຕັ້ງຫຼັກແລ້ວກະສູ້ໄປ ເຮັດແນວໃດເນາະ. ເປັນລູກເຮົາ ເຮົາໝັ້ນໃຈຢູ່. ບາງທີກະໄດ້ເຖົ້າແກ່ເຈາະແຄ່ຈີນກໍມີໄດ້ເນາະ. ໂອ້ຍ ບໍ່ ບໍ່ ປັນຫາດອກແນວນັ້ນລູກເອີຍ. ບໍ່ ໂອ້ຍ ແຕ່ກິນໄດ້ງ່າຍນີ້ ເວົ້າບໍ່ໄດ້ເດ້ ເວົ້າເນາະ. ແຮງບໍ່ເຈັບບໍ່ໄຂ້ພໍ ໄປເລື້ອຍໆ ມັນອາດຊິພໍ້ໄດ້. ໂຍກມືລູກ ເນາະ ອີ່ຫຼ້າເນາະ. ຍ່າງເລື້ອຍໆ. ເອົາ ມື້ນີ້ກໍຖືວ່າໂຊກດີພີ່ນ້ອງເອີຍ ຖືວ່າເວລາກໍຄ້າຍຄ່ຳລົງແດງຢູ່ເນາະ ແຕ່ກໍຍັງດີແບບວ່າບໍ່ໄດ້ເສຍເວລາປານໃດ. ໂດຍ ໂອ້ລົມຫຼິ້ນນຳທາງອີ່ຫຼ້າ ແລ້ວກໍ ໂດຍ ພໍດີທາງແມ່ເພິ່ນກໍມາພໍດີພີ່ນ້ອງເອີຍ. ເອົາ ມື້ນີ້ກໍມີຂອງມາຕ້ອນມາຝາກເນາະ. ໂດຍ ກໍຄືທາງແມ່ໃຈດີຢູ່ຝັ່ງໄທເນາະ ເພິ່ນເຫັນມື້ນັ້ນ ເພິ່ນກໍເລີຍໃຫ້ຊື້ສິ່ງຊື້ຂອງມາຕ້ອນມາຝາກຫັ້ນລະ. ໂດຍ ແລ້ວກະເພິ່ນກະແນະນຳຫຼາຍຢ່າງຢູ່ ແຕ່ບໍ່ຮູ້ວ່າຊຸມເຈົ້າກະຊິເຮັດໄດ້ບໍ່ເທົ່ານັ້ນແຫຼະ. ໂດຍ ໂດຍ ມັນກະຄືຍາກເນາະ ເຈົ້າກະໄດ້ ຍາກ ມີຜູ້ຊາຍແບບນຳໜ້າເດ້. ສ່ວນລູກສາວບັດໄປແຕ່ລະມື້ແມ່ນບໍ່? ໂດຍ ບໍ່ມີມື້ຢຸດເລີຍ. ບໍ່ມີ ເຂົາບໍ່ໃຫ້ພັກ ໄປຕະຫຼອດ. ຄັນພັກແລ້ວຄືເຂົາໃຫ້ອອກຈີນ ງານຈີນ. ຖ້າພັກແລ້ວແບບໄລ່ອອກເລີຍ. ໄລ່ອອກເລີຍ ບໍ່ແຄນະເນາະ. ໂດຍ ໂອ້ ມັນບໍ່ອຶດຄົນເຮັດ ເວົ້າຊັ້ນຊະ. ແມ່ນ. ເອີໆ ຍັງວ່າຂາດບໍ່ໄດ້ ໃຜກໍຍາດເຮັດເນາະ ມີວຽກມີງານ. ເອົາ ຈັ່ງໃດໄປເອົາເຄື່ອງມາໃຫ້ກ່ອນລະເອີຍ. ໂດຍ. ພີ່ນ້ອງເອີຍເນາະ ຈັບກ້ອງໃຫ້ທາງສາວນວນເອົາກ່ອນ. ໄປ ໄປ ໃຫ້ເພິ່ນກ່ອນ ພີ່ນ້ອງເອີຍ. ໂອ້ ດຽວເອົາໂທລະສັບໄປກ່ອນ ມາຊິບໍ່ເຫັນຊ້ຳເດ້ເນາະ. ໄປ ມາ. ໂທລະສັບເຄື່ອງດຽວ. ເດີເນາະ ອັນນີ້ກະຊິບໍ່ອັນນັ້ນປານໃດລະເນາະ ບ່ອນນັ່ງບ່ອນທີ່ເພິ່ນ ພີ່ນ້ອງເອີຍ. ມານີ້ແຫຼະ ຍັງເຂົ້າເຄື່ອງເຂົ້າຂອງຢູ່. ອ້າວ ອີຫຼ້າກິນໄດ້ຢູ່ບໍ່ນີ້ເນາະ ຊື້ລົດນີ້ມາໃຫ້ຊ້ຳລະເອີຍ. ໂອ້ຍ ນັ່ງດີໆຕິລູກ ນັ່ງດີໆຕິ. ນັ່ງດີໆ ນັ່ງດີໆ. ແມ່ປ້າຮ້າຍເດ້ ແມ່ປ້າຊິຮ້າຍເດ້. ເອົາ ມີປາກະປ໋ອງ ມີເອລຊີເນາະ ເອລຊີໃຫ້ອີຫຼ້າເດີ. ອ້າວ ຢ້ານແຕ່ບໍ່ໄດ້ລູກຫຼ້າ. ເພິ່ນເຮົາຈັ່ງຊັ້ນແຫຼະ ເຂົາປ້ອນເງິນປ້ອນທອງໃຫ້ ຟ້າວຍໍມືນົບເອົາໂລດໄດ໋. ຈັກຄວາມລະວ່າ. ໄຂ່ກໍຢ້ານແຕ່ນັ້ນແຫຼະເນາະ ຄືໂຄຍໆແທ້ອັນນີ້. ມັນແຕກ. ໄດ້ກໍຈະເບິ່ງເດີ. ບໍ່ເປັນຫຍັງ. ຕົວໃດມັນແຕກກໍກິນກ່ອນ. ໂດຍ. ເພາະວ່າຊື້ພ້າວບໍ່? ຊື້ພ້າວ ຢ່າງມັນກໍ ອີຫຍັງເພິ່ນຂາຍຫັ້ນນະ ຮັດໃສ່. ມັນຈັກແນວໃດ ມັນກໍມຸມຫັ້ນແຫຼະເນາະ. ໂດຍ. ເບິ່ງເອົາຫັ້ນແຫຼະ ເວລາເຈົ້າມາ. ໂດຍ ບໍ່ເປັນຫຍັງ. ຈັ່ງໃດຕົວໃດມັນແຕກກໍກິນ ຄືເວົ້າຫັ້ນແຫຼະເນາະ. ຈັ່ງໃດລາຍລະອຽດ ພີ່ນ້ອງເອີຍ ໄຂ່ 57 ເນາະ ແລ້ວກໍເອລຊີ 43 ອີຫຍັງເກາະ ອ່ານບໍ່ອອກແລ້ວບັດນີ້. ປາກະປ໋ອງຈັກບໍ່? ປາກະປ໋ອງ 130,000 ໝີ່ 119,000 ເນາະ ລວມແລ້ວ 371,000 ເນາະ. ໂດຍ. ພີ່ນ້ອງເອີຍ ເອົາ ເປັນຈັ່ງໃດອີຫຼ້າ ດີໃຈຢູ່ບໍ່? ດີໃຈຢູ່. ໂອ້ຍ ຍຸງເດ້ ຍຸງກິນລູກແລ້ວນະ. ໂອ້ຍ ຍຸງ ເນາະ. ຍຸງກໍຫຼາຍເນາະ. ເອົາ ສ່ວນທີ່ເຫຼືອ ພີ່ນ້ອງເອີຍ ກໍຊິໄດ້ມອບໃຫ້ທາງແມ່ເພິ່ນເນາະ. ໃສ່ເນາະ. ໂອ້ຍ ຍຸງຫຼາຍເດ້ລູກຫຼານກູ. ຫາບໍ່ເຫັນ ເຕີມນ້ຳມັນລົດເບິດແລ້ວບໍ່ຈັກ. ເຕີມນ້ຳມັນເພິ່ນເນາະ. ໂດຍ ບໍ່ເປັນຫຍັງ. ບໍ່ຢອກ. ກໍເຮົາແດ່ຫັ້ນແຫຼະເນາະ ຄ່ານ້ຳມັນລົດມັນເທື່ອ. ໂອ້ຍ ຍຸງຫຼາຍລູກເອີຍ ທີ່ມັນມານີ້ຕ້ອງໄດ້ອູດຄູ່ມື້ເດ້ລູກເອີຍ ຊັ້ນບໍ່ໄດ້. ເນາະ ສ່ວນທີ່ເຫຼືອ ອັນນີ້ກໍທາງແມ່ເພິ່ນກໍເວົ້າຢູ່ວ່າ ຖ້າວ່າເຈົ້າເຮັດໄດ້ເນາະ ເພິ່ນກໍແບບວ່າ ໂອ້ຍ ສາວໄລເອີຍ ບາດນີ້ ຫຍັງເດ້ບາດນີ້ ຂ້ອຍລືມສິ່ງໜຶ່ງໄດ໋ ບໍ່ໄດ້ມາໃຫ້ນະ. ໂອ້ຍ ພີ່ນ້ອງ ເຫັນບໍ່ ພ້າວແລ້ວມັນຫຼົງ ມັນລືມໄປເບິດແລ້ວບາດນີ້. ເອົາ ໄປເອົາມາໃຫ້ກ່ອນ. ໂອ້ຍ ສາວນວນໄປເອົາມາໃຫ້ ໄປຊະ ເອົາເບິ່ງ ລືມຫຍັງເດ້ບາດນີ້ເນາະ ພີ່ນ້ອງເອີຍ ເບິ່ງກ່ອນ. ໂອ້ ພ້າວໂພດ ແສງສະຫວ່າງ ແສງສະຫວ່າງ. ອໍ ເນາະ. ຕົກໃຈ ຕົກໃຈ ຂ້ອຍກໍໄດ້ ຕົກໃຈບໍ່? ເຮັດເປັນຢູ່ບໍ່ບາດນີ້ເນາະ? ໂອ້ຍ ນີ້ນະ ແສງສະຫວ່າງ ພີ່ນ້ອງເອີຍ. ຂໍອະນຸຍາດຖອດເກີບກ່ອນເດີບາດນີ້. ບາດນີ້ກໍໄດ້ນັ່ງຕະໝອກຕອກຂາກ່ອນ. ອັນນີ້ກໍຄືຊິໃຊ້ເປັນຢູ່ດອກເນາະ. ເປັນຢູ່ນະ. ເປັນຢູ່ບໍ່? ໂດຍ. ມີໃຊ້ຢູ່ບໍ່ ຫຼືວ່າແນວໃດ? ບໍ່ເດ້ ຊິມີໄວ້ໃສລູກ ຂອງໃຕ້ໄຟ ນຳເຂົາເນາະ ວ່າເປັນຢູ່ວ່າ. ເປັນຢູ່ ມີໃຊ້ຢູ່ບໍ່ວ່າ. ອັນນີ້ກໍຄື 500 ບາດເນາະ ພີ່ນ້ອງເນາະ. ເປີດເບິ່ງຢູ່ຮຸ່ງບໍ່? ແຕ່ໄດ້ກົດທາງໃດລະບັດ ໃຫ້ແມ່ຕູ້ລາວໄດ້ເຮັດໃຫ້ເບິ່ງ ລອງເດີ ລອງຢູ່ລະ ເປີດເບິ່ງຢູ່ເດ້. ເນາະ. ໃສ່ໄວ້ເລີຍກໍໄດ້ບໍ່? ໂອ້ ໂຊຊື່ ມີຫຼາຍສີ ມີຫຼາຍສີ ແສງສີເດ້ເນາະ. ໂອ້ຍ ອີຫຼ້າຊິບໍ່ເຕັ້ນນຳວົງບໍ່ ສາວບໍ່ແລງນີ້ຮະ? ອັນນີ້ກໍຄືເປັນອັນນ່າ ໄຟສາຍເນາະ. ໂດຍ. ທາງແມ່ເພິ່ນກໍເປັນຫ່ວງ ພີ່ນ້ອງເອີຍ ຫຼາຍສິ່ງຫຼາຍຢ່າງອີ່ຫຼີເນາະ ເປັນຫ່ວງກຳຄ່ຳກຳຄືນໄປ ແມ່ນໆ ຖ່າຍເບາະຖ່າຍເບົາແຫຼະ ເພິ່ນຢ້ານຂີ້ເຂັບແມງງອດເນາະ. ຄວາມເປັນຫ່ວງເພິ່ນ ພີ່ນ້ອງເອີຍເນາະ ເພິ່ນກໍຕຳຕິຕຳໄຕ້ນຳນີ້ ໄຟສາຍເນາະ ເສຍໄຟຟ້າໄດ້ເດີ. ໂດຍໆ. ນີ້ລະ ບໍ່ມີແລ້ວ ໂອ້ຍ ປິດໄຟເຂົາອອກ ຢູ່ເປົ່າໂລດ. ເພິ່ນກໍຄິດວ່າ ຖ້າວ່າເງິນສ່ວນທີ່ເຫຼືອມອບໃຫ້ແມ່ ກໍຕາມເພິ່ນແນະນຳເນາະ ຖ້າວ່າເຮັດໄດ້ເນາະ ເຮົາກໍບໍ່ຮູ້ວ່າຊິວ່າຈັ່ງໃດຫັ້ນນະ. ໂດຍ. ຊື້ສັງກະສີຈັກສອງສາມແຜ່ນ ເພິ່ນວ່າຂຸດດຸມໃຊ້ຊົ່ວຄາວໄປກ່ອນ ເພິ່ນວ່າ ເພິ່ນຢ້ານເຈົ້າແບບກາງຄ່ຳກາງຄືນຫັ້ນນະແມ່. ໂອ້ ຫ້ອງຖ່າຍນັ້ນບໍ່ລູກ? ແມ່ນ ໆ ໂດຍໆ ໄດ້ຢູ່ລູກ ໄດ້ຢູ່. ໄດ້ຢູ່ບໍ່? ມີນ້ອງນີ້ເດ້ຊ່ອຍ. ເຮັດໄດ້ຢູ່ບໍ່? ໄດ້. ມີນ້ອງນີ້ເດ້ເຮັດໄດ້. ເນາະ ເຮົາເອງກໍບໍ່ໄດ້ປານໃດແຫຼະ ມັນຍາກກັບຫຼານນີ້. ແມ່ນ ໄດ້ຊ່ອຍນຳ. ແຕ່ກໍຕ້ອງຫາມີເວລາວ່າງເນາະ. ໂດຍ ເວລາວ່າງນະ ຄັນມັນກະວ່າ ເບິດຢູ່ບໍ່ສາວໄດ? ແມ່ນ ເຮັດໝົດຢູ່. ເບິດຢູ່. ເອົ້າ ບໍ່ເວົ້າຫຼາຍ ຢາຍກັນຫ່າງບາດນີ້ ເວົ້າໄດ້ສ່ຳນີ້ພຸ້ນພີ່ນ້ອງເອີຍ. ເວລາມັນໄວເນາະ. ເງິນສ່ວນທີ່ເຫຼືອກໍບໍ່ຮູ້ມັນເຫຼືອເທົ່າໃດເດ້ບາດ. ໜຶ່ງ ສອງ ສາມ ສີ່ ຍັງ 418,000 ເນາະ. ພີ່ນ້ອງເອີຍ ມອບໃຫ້ທາງແມ່ເພິ່ນເນາະ. ເອົາແມ່. ແມ່ຫຍັງກ່ອນ? ເພິ່ນບໍ່ອອກຊື່ອອກສຽງເນາະ. ມີແຕ່ວ່າຜູ້ໃຫຍ່ໃຈດີ. ຍາຍຝັ່ງໄທ ເອົາສັ້ນໆຊະເນາະ. ເປັນທາງຍາຍຝັ່ງໄທ ໂດຍ. ແມ່ຢູ່ຝັ່ງໄທເດີ ມີໂດຍຕົ້ນສາທຸຂາ ຂໍໃຫ້ບຸນຄ້ຳນຳສູ່ ໃຫ້ເພິ່ນຢູ່ດີມີແຮງ. ເວົ້າດັງໆໄດ້ແມ່ເອີຍ ລູກບໍ່ມີກໍໄມກ່ອນນີ້. ຄວາມເຈັບຄວາມໄຂ້ກໍບໍ່ໃຫ້ໄດ້ເດີແມ່ເດີ. ເຈົ້າຊ່ອຍລູກ ຊ່ອຍລູກຊ່ອຍຫຼານມາສ່ຳນີ້ ບັດເຈົ້າໄດ້ໃຫ້ຫຼາຍກວ່ານີ້ເດີ ພໍ່ເອີຍແມ່ເອີຍ ບຸນຄ້ຳນຳສູ່ ສາທຸ ຢູ່ດີມີແຮງ ບໍ່ໃຫ້ເຈັບໃຫ້ໄຂ້ໄດ໋. ຄືນາງຜູ້ມາອຸປະຖຳຄ້ຳຊູແມ່ກໍຄືກັນ ໃຫ້ເຈົ້າຢູ່ດີມີແຮງເດີລູກເດີ ໄປມາດີຕະຫຼອດເດີລູກເດີ. ເຈົ້າມາຊ່ອຍແມ່ ມາເບິ່ງແມ່ກໍສາທຸ ໃຫ້ຢູ່ດີມີແຮງ. ແມ່ກໍເວົ້າໄດ້ແຕ່ສ່ຳນັ້ນ ຫຼົງໜ້າຫຼົງ. ໂດຍ ສັ່ນບໍ່ດຽວນີ້? ສັ່ນ ດີໃຈ ຕື່ນເຕັ້ນ. ເອີ ດີໃຈທັງແມ່ທັງລູກ. ໂດຍ ຕື່ນເຕັ້ນ. ຄັ້ງແລກບໍ່ນີ້ນະ? ໂດຍ ມີຄົນເຂົ້າມາຄັ້ງແລກ. ບ່າວແສນມາ ແມ່ກໍບໍ່ໄດ້ຕື່ນເຕັ້ນປານໃດ. ບໍ່ ອ້າວ ເປັນແນວໃດລະບັດນີ້ ເຮົາມາບັດຕື່ນເຕັ້ນບາດນີ້ ຮະ ມັນເປັນແນວໃດຄວາມຮູ້ສຶກ? ໃຈອ່ອນ. ໃຈອ່ອນ. ໂດຍ. ໃຈອ່ອນແບບໃດລະບັດ? ອ່ອນໃນດີໃຈເຮົາ. ໂອ້ ດີໃຈ. ໂດຍ. ໂອ້ ແລ້ວກໍແມ່ເພິ່ນແບບ ມື້ກິນອີ່ມ ມື້ກິນບໍ່ອີ່ມ ໄດ້ເຫັນແນວຢູ່ແນວກິນແຫຼະ ດີໃຈ. ດີໃຈ. ທາງເຮົາກໍດີໃຈນຳເນາະ ກໍບໍ່ໄດ້ມີຫຍັງຫຼາຍ ທາງເຮົາກໍເນາະ ທີ່ວ່າມາເນາະ ໄຖ່ຖາມຄອບຄົວຂອງເຈົ້າເນາະ ກໍມີທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍຊູອຸປະຖຳເຂົ້າມາ ກໍດີໃຈນຳແມ່ເອີຍ. ແລ້ວກໍດີໃຈ ເຮັດຈັ່ງໃດເນາະ ມັນກໍບໍ່ເຄີຍ ອັນນີ້ຈັກຊິວ່າໄດ້. ດີໃຈ ດີໃຈຫຼາຍ ທອງເພິ່ນກໍໃຫ້ໃຊ້. ໂດຍ. ຂອງຢາກເພິ່ນກໍໃຫ້. ໂດຍ ໂດຍ. ຈັ່ງໃດທາງຊື່ອີ່ສັງກໍ ຂ້ອຍກໍລືມຊື່ລືມສຽງເຈົ້າເລີຍ ລືມຖາມໄປເລີຍບາດນີ້. ອັນນີ້ນາງລຳພຽນ. ນາງລຳພຽນ. ໂດຍ. ໂອ້ ຈັ່ງໃດເຈົ້າເດ້ສາ ອວຍພອນອວຍໄຊໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນແດ່ ພໍເປັນຢູ່ບໍ່? ໄດ້ຄຳສອງຄຳກໍເອົາ. ໃຈ ແມ່ເວົ້າຍາຍກໍໄດ້. ຍາຍຝັ່ງໄທ. ໂດຍ. ໂອ້ຍ. ຂອບໃຈໄປທາງຍາຍຝັ່ງໄທເດີ ຊ່ອຍເຫຼືອລູກຫຼານລູກເຕົ້າກໍໄດ້ກັບແມ່ ອີ່ຫຍັງກະເອົາມາຊ່ອຍເບິດ ລູກກະດີໃຈຫຼາຍ ຂໍໃຫ້ພໍ່ແມ່ນະຢູ່ດີມີແຮງ ຫາເງິນກະໄດ້ ຫາເງິນກະໝານເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ສາທຸ. ໂດຍ. ໄດ້ແຕ່ສ່ຳນີ້ແຫຼະ. ພີ່ນ້ອງເອີຍ ເອົາ ສ່ຳນີ້ກະດີໃຈແລ້ວລະເນາະ ເພິ່ນກະໄດ້ ໂດຍ ກະບໍ່ມີຫຍັງຫຼາຍດອກ ເພິ່ນຊ່ອຍເຂົ້າມາ ກະມີແຕ່ຄຳອວຍພອນອວຍໄຊໃຫ້ເພິ່ນຢູ່ດີມີແຮງຫັ້ນລະ. ເດ້ ພວກເອື້ອຍສອງຄົນກໍໃຫ້ ໂດຍ ຈັ່ງໃດຄລິບນີ້ກໍເນາະ ພີ່ນ້ອງເນາະ ກໍຖືວ່າທາງສາວນ້ອຍກໍມອບໝາຍສິ່ງຂອງຕ່າງໆໃຫ້ທາງເພິ່ນເນາະ ກໍດີໃຈນຳເພິ່ນ ພີ່ນ້ອງເອີຍ. ໂດຍ. ຈັ່ງໃດຄລິບນີ້ເນາະ ກໍຝາກພີ່ນ້ອງເດີ FC ເບິດສູ່ຜູ້ສູ່ຄົນແຫຼະ ຢ່າລືມກົດໄລກົດແຊ ແລ້ວກໍກົດຕິດຕາມໃຫ້ພີ່ນ້ອງເອີຍ. ທາງອີຫຼ້າກໍນົບຄືກັນເດ້ເພິ່ນກັນເນາະ ກໍເປັນທາງແມ່ຝັ່ງໄທຫັ້ນແຫຼະເນາະ ເປັນເງິນທາງເພິ່ນ ພີ່ນ້ອງເອີຍ ຊ່ວຍເຫຼືອເຂົ້າມາເນາະ. ຍຸງຂົບຂ້ອຍ. ຈັ່ງໃດກໍໃຫ້ເພິ່ນຢູ່ດີມີແຮງເດີເນາະ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ກໍຢ່າໃຫ້ມີ ມີແຕ່ສຸຂະພາບຮ່າງກາຍແຂງແຮງ ແຂງແຮງໄປມື້ໜ້າຫັ້ນລະເນາະ ເບິ່ງລູກເບິ່ງຫຼານຕະຫຼອດໄປເນາະ. ໂດຍ ໂດຍ. ສາທຸ ພີ່ນ້ອງເອີຍເນາະ ໂດຍ. ຈັ່ງໃດຄລິບນີ້ກໍບໍ່ມີຫຍັງຫຼາຍເດີແມ່ເດີ. ໂດຍ. ມີແຕ່ເຮົາຊິກັບປະບາດນີ້. ໂດຍ. ເຝົ້າໄປເຝົ້າມາ ຄືເວົ້າໄດ້ ມັນບ້ານກໍໄກ. ເຈົ້າກໍຢູ່ດີມີແຮງແຫຼະລູກເອີຍ. ໂດຍ. ເດີນທາງກໍໃຫ້ມີແນວ ບໍ່ ໃຫ້ມີແນວຈຳເປັນ ມັນສະດວກຮອດບ້ານຮອດເຮືອນໄດ້ເລີຍລູກເດີ. ໂດຍ. ສາທຸ ແມ່ກະກັ້ນໄວ້ຢູ່ ມັນຫາກບໍ່ຢູ່ ນ້ຳຕາລົງໄປໂລດ. ໂດຍ ບໍ່ເປັນຫຍັງແມ່ ບໍ່ເປັນຫຍັງ. ກັ້ນບໍ່ໄດ້ກະໄຫ້ອອກມາໂລດແມ່ ນ້ຳຕາແຫ່ງຄວາມດີໃຈເນາະ. ຄວາມດີໃຈແຫຼະລູກເອີຍ. ເອົາ ຈັ່ງໃດຄລິບນີ້ລາໄດ້ເດີແມ່ເດີ. ໂດຍ. ສະບາຍດີ ສະບາຍດີເນາະ ທາງ FC ໂດຍ. ຄຸນພະຄຸນເຈົ້າຄຸ້ມຄອງ.